ເນາະ. ເພິ່ນເອົາແຕ່ຜ້າຫົ່ມມາໃຫ້ລະ. ຮະ? ໂອ້ ເອົາຜ້າຫົ່ມອອກມາບໍ່? ຕາກບໍ່ທັນແຫ້ງ ເອົາເຂົ້າຫ້ອງແລ້ວ. ເອົາຜ້າຫົ່ມເຂົ້າຫ້ອງບໍ່? ເປັນຈັ່ງໃດ ເປັນໄຂ້ນະ ເຊົາແລ້ວບໍ່ລະ? ຮະ? ເປັນຫວັດຢູ່. ໄອ. ເພິ່ນພາໄປຈັກໂມງຊະວານນີ້? ຈັກ 1 ໂມງ. 1 ໂມງ. ໂດຍ. ເພາະວ່າຈະໂທຫາຂ້ອຍກະ 12 12 ໂມງເນາະ. ບໍ່ໄດ້ກະຟ້າວໂທຫາເມຍຢູ່ນາພຸ້ນເດີພີ່ນ້ອງເອີຍ ມາບໍ່ໄດ້. ເອົາເນາະພີ່ນ້ອງເອີຍ ເປີດຄລິບເປີດພາບມາບັດນີ້ກັບພີ້ເດີເນາະພີ່ນ້ອງເອີຍ ຢູ່ບ້ານດົງໝາກຢາງເນາະ ບ້ານຂອງບ່າວໄລນີ້ເອງເນາະ. ຕໍ່ໜ້າເຮືອນຂອງນ້ອງນ້ຳຝົນເພິ່ນເນາະພີ່ນ້ອງ. ເປັນຈັ່ງໃດເດ້ເນາະ ທາງເຮືອນນ້ອງນ້ຳຝົນເພິ່ນພີ່ນ້ອງເອີຍ ຄືຈັ່ງວ່າໄດ້ຍິນຂ່າວຄາວບໍ່ດີປານໃດເນາະພີ່ນ້ອງເອີຍ ຄືຈັ່ງວ່າທາງບ່າວທອງໃສອຸ້ມລູກຕາມຫາເມຍຢູ່ເນາະພີ່ນ້ອງເອີຍ. ກັບມາແລ້ວບໍ່ ຫຼືຈັ່ງໃດເນາະ ເຫັນທາງຊ່ອງຂອງນ້ອງນ້ຳຝົນເພິ່ນເນາະພີ່ນ້ອງເອີຍ. ພໍດີທາງບ່າວໄລ ເປີດໂຕ ພໍດີທາງບ່າວໄລມາແຕ່ໄປຖອກງວດລົດເນາະພີ່ນ້ອງເອີຍ. ມາແຕ່ໄປຖອກງວດລົດນີ້ພີ່ນ້ອງ ຖອກງວດລົດ ກະພໍດີທາງລຸງເຮີມເພິ່ນກະພໍ້ທາງລຸງເຮີມ ລຸງເຮີມເພິ່ນກະວ່າ ໂອ້ ຊວນຂຶ້ນໄປຫາທາງສາວພອນເພິ່ນຊ່ວງຄ່ຳໆເນາະພີ່ນ້ອງເອີຍ. ກະເລີຍລຸງເຮີມເພິ່ນກະຊວນໄປນອນຢູ່ພຸ້ນຈັກຄືນໜຶ່ງເນາະ ເພາະວ່າເຮົາຂຶ້ນໄປນີ້ມັນກະຄ່ຳແລ້ວ ຢ້ານບໍ່ທັນຂຶ້ນໄປຕອນເຊົ້າ ແລ້ວກະເຂົ້າໄປເກັບການເກັບງານແຕ່ເຊົ້າເນາະພີ່ນ້ອງເອີຍ. ໄປຖອກງວດລົດມາເປັນງວດແລກເນາະພີ່ນ້ອງເອີຍ. ເຫຼືອອີກ ໂອ້ 50 ປາຍລ້ານພຸ້ນເດ້ພີ່ນ້ອງເອີຍ. ໂອ້ ໜັກຢູ່ ທີແລກວ່ານັ້ນ ໄລ່ໄປໄລ່ມາຕົກແສນປາຍພຸ້ນເດ້ພີ່ນ້ອງເອີຍ. ລົດຈັກບ່າວໄລນີ້ ໂອ້ ໜັກໆ. ເພິ່ນຄິດທັງຕົ້ນທັງດອກໃຫ້ເບິ່ງວ່າ 80,000 ປາຍເນາະ ບ່າວໄລກໍວ່າໂອເຄຢູ່ເນາະພີ່ນ້ອງ. ໄລ່ໄປໄລ່ມາພັດວ່າ ໂອ້ ຕົກແສນປາຍເນາະ 120,000 ຄືເກົ່າ. ໂອ້ຍເນາະພີ່ນ້ອງ ທາງນ້ອງນ້ຳຝົນ ບ່າວທອງໃສເພິ່ນໜ້າຈະບໍ່ຢູ່ພີ່ນ້ອງ ບັນດົງບັນໄດກະເຫັນເອົາລົງເບິດແລ້ວເນາະ. ພຽງຕະໝ່ອມຢູ່ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ດຽວຊິເຂົ້າໄປຫາທາງສາວແຕວເພິ່ນກ່ອນພີ່ນ້ອງເອີຍ ເພາະວ່າມື້ວານນີ້ເຫັນໂທໄປຫາບ່າວໄລວ່າຂໍຄວາມຊ່ວຍເຫຼືອແດ່ເດີວ່າເນາະ. ລູກບໍ່ສຳບາຍເນາະ. ດຽວເຂົ້າໄປຖາມເບິ່ງອາການລູກເພິ່ນກ່ອນພີ່ນ້ອງເອີຍ ວ່າເປັນຈັ່ງໃດເນາະ. ໄຄແດ່ລະບໍ່ ດີຂຶ້ນລະບໍ່ ຫຼືຈັ່ງໃດເນາະພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງສາວແຕວກັນເລີຍເນາະພີ່ນ້ອງເອີຍ. ເອົາ ໄປພີ່ນ້ອງເອີຍ ພໍດີຊິເດີນທາງຂຶ້ນໄປພະລານກັບລຸງເຮີມເພິ່ນພີ່ນ້ອງເອີຍ. ລົດຈັກຄົນລະຄັນເນາະ. ໂຕ ໂອ້ ສະບາຍດີເດີສາວແຕວເດີ. ໂດຍ ເປັນແນວໃດມື້ວານນີ້ ຄືຈັ່ງວ່າໂທຂໍຄວາມຊ່ວຍເຫຼືອ? ລູກບໍ່ສະບາຍ. ລູກບໍ່ສະບາຍ. ໂດຍ ໄຄແດ່ລະບໍ່? ໄຄແດ່ແລ້ວ. ເພິ່ນວ່າເປັນແນວໃດ? ເປັນໄຂ້ຫຍັງ? ໄຂ້ຫວັດ. ໄຂ້ຫວັດ. ເບິດເທົ່າໃດ? ເບິດ 320,000. ເບິດ 320,000. ໂດຍ ກໍຖືວ່າບໍ່ແພງປານໃດເນາະ. ໂດຍ 320,000 ພີ່ນ້ອງເອີຍ. ຊື້ໝາກໄມ້ແດ່ ຊື້ໝາກໄມ້ແດ່. ໃສຊະ ເພິ່ນໄປໃສຊະເດ? ນອນກິນນົມ. ນອນກິນນົມ. ໂດຍ ເອົາ ຈະພາເອົາອັນນັ້ນຈັກໜ້ອຍ ກິນນົມແລ້ວໄຫ້ໂອກແລ້ວນີ້. ເອົາ ພີ່ນ້ອງ ກະໄຄແດ່ແຫຼະ ແຕ່ວ່າ ໂດຍ ໂທຫາບ່າວໄລ ບ່າວໄລຢູ່ເໜືອພຸ້ນພີ່ນ້ອງເອີຍ. ເພາະວ່າທາງສາວແຕວເພິ່ນບໍ່ມີລົດພາໄປພີ່ນ້ອງເອີຍ ກໍເລີຍບອກເມຍວ່າ ເມືອແລ້ວກໍຖາມລາວເບິ່ງເດີວ່າ ຄັນວ່າລາວ ອັນນັ້ນກະເອົາລົດໃຫ້ລາວໄປວ່າ. ແລ້ວເມຍບໍ່ພາໄປ? ເມຍ ແລ້ວເມຍຂ້ອຍບໍ່ພາໄປ? ໂດຍ. ໄປໂຮງໝໍໃດ ໄປຄລີນິກໃດ? ໄປຄລີນິກ ຕາເພິ່ນໄຂ່ນີ້. ໂອ້ ຕາເພິ່ນໄຂ່. ໂດຍ ເດີນມາ ຕາລູກໄຂ່ຢູ່ ເປັນຕາຢ້ານ ເບັງເລີຍ. ໂດຍ. ເພິ່ນເຈັບຕາ. ເຈັບຕາ ໄຂ່ຫຼາຍມື້ແລ້ວກະ ຄືຊິແມ່ນຂຶ້ນຕາບໍ່ ກໍບໍ່ ເຫັນມື້ນັ້ນກະຂີ້ຕາຜຸຢູ່ເນາະ. ໂດຍ. ເພິ່ນເຈັບຕາພີ່ນ້ອງ. ຢອດມື້ຄືນ ມື້ນີ້ໄຄແດ່. ໂທມາບໍ່ໄດ້ກໍ ໂອ້ຍ ແນວໃດເດ້ບາດນີ້ວ່າຢູ່ເໜືອພຸ້ນ. ພໍດີລົງມາມື້ຄືນນີ້ ສາວແຕວເອີຍ. ໂດຍ. ມາຮອດຊ່ວງແລງໆ ກໍເລີຍບໍ່ໄດ້ແວະເຂົ້າມາຫາ ກໍວ່າຊິເຂົ້າມາຢູ່ ແຕ່ວ່າມາຄ່ຳ ແວະເຂົ້າໄປຫາທາງນ້ອງພອນເພິ່ນເນາະ. ໂດຍ. ກໍເລີຍກັບມາຄ່ຳ. ນ້ຳເຢັນເອົາອອກມາໄວ້ຫຍັງອັນນີ້ນະ ຄືບໍ່ແຊ່ໄວ້ຕູ້? ໃຫ້ລຸງເຮີມ. ໂອ້ ໃຫ້ລຸງເຮີມກິນເບິດນີ້. ກິນນຳກັນນີ້ແຫຼະ ພີ່ນ້ອງເອີຍ. ພໍດີແລ້ວ ພຸງລະແຕກເລີຍ. ສະບາຍແລ້ວ ເອົາລົດຈັກໄປ. ສະບາຍແນວໜຶ່ງ ລຳບາກແນວໜຶ່ງ. ແດດບໍ່? ຄັນຍາມຝົນຕົກກະລຳບາກແດ່ ປຽກແດ່ ປຽກ. ເຮັດໄດ້ຊະ ລຸງເຮີມກະເພິ່ນອັນນັ້ນແຫຼະ ຂາຍແລ້ວ. ຂາຍເດ້ ເອົາລົດນີ້ລະບາດນີ້ ພຸ້ນລະ ຢຽບຮອດເຊໂປນພຸ້ນລະບາດນີ້. ທັງສາມໜຸ່ມ ສີ່ໜຸ່ມ ເພິ່ນກໍຂຶ້ນເຊໂປນບໍ່ມື້ນີ້? ໃຜ? ບ່າວລີ ບ່າວລີ ບ່າວຍາວ ທ່ານປ້ອງເພິ່ນ. ແມ່ນບໍ່? ເພິ່ນບອກວ່າເພິ່ນຂຶ້ນເໜືອບໍ່? ບໍ່ ເພິ່ນວ່າຟ້າວໄປວຽກເພິ່ນວ່າ. ອໍ ນີ້ເພິ່ນໄປນີ້ ພະລານ ໄປຫານ້ອງພອນ. ພໍດີມື້ນີ້ລົງໄປຖອກງວດລົດ ສາວແຕວເອີຍ ກໍເລີຍບໍ່ໄດ້ແວະເຂົ້າມາຫາຊ່ວງເຊົ້າ. ໂອ້ ທາງວ່າຍາມບໍ່ດີເພິ່ນເຂົ້າມານີ້ບໍ່? ໂດຍ ມາເອົາ ເອົາປູນມາສົ່ງ. ເອົາປູນກັບບລັອກບໍ່ ຫຼືວ່າເອົາມາແຕ່ປູນ? ປູນ. ພໍດີທາງຊ່າງເພິ່ນຕ້ອງການມື້ນັ້ນແຫຼະ ບ່າວໄລກໍເລີຍໂທຖາມບ່າວລີວ່າ ງົບທາງວັດຍັງເຫຼືອຢູ່ບໍ່ ວ່າບ່າວລີວ່າຍັງເຫຼືອຢູ່ລ້ານປາຍເນາະ ທາງຊ່າງເພິ່ນຢາກໄດ້ປູນສີ່ກະສອບເດີວ່າ ບ່າວລີເພິ່ນໜ້າຊິຊື້ປູນລະມາໃຫ້ເນາະ. ຍັງແຕ່ດິນບລັອກ ງົບຄືຊິໝົດແລ້ວ. ດິນບລັອກຍັງບໍ່? ເບິດແລ້ວ. ເບິດແລ້ວບໍ່? ເບິດແລ້ວ. ເຮືອນນີ້ເພິ່ນໄປໃສເບິດລະ ເພິ່ນອອກນາບໍ່? ຈ້າ. ບໍ່ຮູ້ດອກເນາະ. ເຮົາກໍກົ້ມແຕ່ຊັກເຄື່ອງ. ເຮືອນຫຼັງນັ້ນກໍໄດ້ຂ່າວບໍ່ຄ່ອຍດີປານໃດພີ່ນ້ອງເອີຍ. ເຫັນທາງຊ່ອງສາວບຸນບ້ານເຮົາເນາະ ຄືວ່າບ່າວທອງໃສອຸ້ມລູກຕາມຫາເມຍຢູ່. ກັບມາແລ້ວບໍ່? ເຫັນຜ່ານໆຢູ່ບໍ່ ຢູ່ໃກ້ກັນ? ຮະ? ເຫັນຢູ່. ເຫັນຢູ່ເນາະ. ກັບມາແລ້ວບໍ່? ມາແລ້ວ. ດີແລ້ວ ດີແລ້ວພີ່ນ້ອງເອີຍ. ຄືທາງຜູ້ຫຼັກຜູ້ໃຫຍ່ເພິ່ນກໍຊົດຊ່ອຍມາເຮັດເຮືອນເຮັດຊານແລ້ວ ໃຫ້ຫຼັງບັກໃຫຍ່ ກໍບໍ່ຢາກໃຫ້ປະໃຫ້ຮ້າງກັນນັ້ນແຫຼະ. ໃຫ້ຢູ່ ເຮັດໃຫ້ຢູ່ໃຫ້ເຊົານຳກັນ ເພາະວ່າຈັກຈັ່ງໃດແຫຼະ ກໍບໍ່ໄດ້ວ່າຊິປະຊິຮ້າງດອກ ແຕ່ວ່າທາງບ່າວທອງໃສໄປຕາມຫາແລ້ວບໍ່ພໍ້ ກໍບໍ່ຮູ້ນຳເພິ່ນເນາະ. ທາງບ່າວໄລກໍຍັງບໍ່ໄດ້ເຂົ້າໄປຫາທາງນ້ອງເພິ່ນຢູ່ພີ່ນ້ອງເອີຍ. ກັບລົງມາກໍມາກໍບໍ່ພໍ້ເພິ່ນຊ້ຳເນາະ ໜ້າຈະອອກນາແລ້ວລະ ໄປບ້ານກ້າບ້ານບຸ້ງນັ້ນລະ ຢູ່ນາພຸ້ນເນາະ. ທົນຢູ່ບໍ່ນີ້? ທົນຢູ່ ທົນຢູ່ນີ້ນະ. ໂອ້ ເປັນທິດຜູ້ໃດຈັ່ງໄດ້ສາກນີ້. ດົນຢູ່. ພິກຂີ້ໜູບໍ່? ພິກຂີ້ໜູເດ້ນີ້ ທົນໄດ໋ ທົນດົນນີ້ ແຕ່ວ່າສຽງກໍບໍ່ຢາກທຸ້ມປານໃດ. ແຕ່ວ່າກໍສົມລາຄາຢູ່. ເທົ່າໃດ? 5300. ແພງເນາະ. ແພງບໍ່? ແພງແລ້ວ. ເຫຼັກພິກຂີ້ໜູຢູ່ເນາະ. ໜ້ອຍໆກໍແພງເດ້. ເຫຼັກພິກຂີ້ໜູຢູ່. ໂອ້ ລຸ້ນອັນຂອງລຸງເຮີມ ໝື່ນປາຍພຸ້ນໃດ໋ ລຸ້ນຂອງລຸງເຮີມ ໝື່ນປາຍ 8000 ລຸ້ນຂອງບ່າວຍາວໂຕສີສົ້ມໆ ຫາໝື່ນປາຍພຸ້ນໃດ໋. ສຽງທຸ້ມຄັກຫັ້ນນະ. ຄືບໍ່ເຫັນເພິ່ນໃສ່ລະ? ແມ່ນຕາຍແລ້ວບໍ່? ເພິ່ນບໍ່ໄດ້ໃສ່ບໍ່? ເຫັນເພິ່ນຈົ່ມຢູ່ ເພິ່ນບໍ່ໄດ້ຕາຍ. ຂອງຂ້ອຍບັດ ໄມ້ກັນສັ່ນຕາຍ. ນີ້ກໍຢືມຂອງສາວແຕວໃຊ້ພີ່ນ້ອງເອີຍ. ໃຊ້ໂລດ. ອັນທີ່ວ່າ ວ່າໄລ່ໃຫ້ເພິ່ນຕອນນັ້ນແຫຼະ ສາວແຕວເພິ່ນບໍ່ໄດ້ໃຊ້ ກໍເລີຍເພິ່ນເອົາອອກມາໃຫ້ໃຊ້ເນາະ. ເພິ່ນເອົາແຕ່ຜ້າຫົ່ມມາໃຫ້ລະ. ຮະ? ໂອ້ ເອົາຜ້າຫົ່ມອອກມາບໍ່? ຕາກບໍ່ທັນແຫ້ງ ເອົາເຂົ້າຫ້ອງແລ້ວ. ເອົາຜ້າຫົ່ມເຂົ້າຫ້ອງບໍ່? ເປັນຈັ່ງໃດ ເປັນໄຂ້ນະ ເຊົາແລ້ວບໍ່ລະ? ຮະ? ເປັນຫວັດຢູ່. ໄອ. ເພິ່ນພາໄປຈັກໂມງຊະວານນີ້? ຈັກ 1 ໂມງ. 1 ໂມງ. ໂດຍ. ເພາະວ່າຈະໂທຫາຂ້ອຍກະ 12 12 ໂມງເນາະ. ບໍ່ໄດ້ກະຟ້າວໂທຫາເມຍຢູ່ນາພຸ້ນເດີພີ່ນ້ອງເອີຍ ມາບໍ່ໄດ້ ຢູ່ເໜືອພຸ້ນ. ກໍເລີຍ ເວັນຫັ້ນຄິດວ່າຊິໂທຫາເອື້ອຍບຸນ ກໍເລີຍ ໂດຍ ລູກກໍໄຫ້ເລີຍ ສັບສົນ. ສັບສົນ. ເຈົ້າຂອງກໍເຈັບຫົວນີ້. ຈັກຊິໂທຫາບໍ່ໄດ້ ຄືວ່າຄົ້ນຫາບໍ່ເຫັນ ກໍເລີຍ ຄົ້ນຫາໃຜກໍບໍ່ເຫັນ. ຄືໄລ່ໆ ບໍ່ ຄົນຈັກ ໄລ່ໆ ນະ ຊື່ເຟສເມຍຂ້ອຍ ໄລ່ໆ ນະ. ຄົ້ນຫາບໍ່ເຫັນ. ບົດຂຶ້ນບ່າວໄລ່. ບ່າວໄລ່ນະ ເຟສຂ້ອຍ. ໄລ່ໆ ນະ ຢູ່ນຳເມຍ. ເຟສຂ້ອຍນີ້ແຫຼະ ແຕ່ວ່າເມຍໃຊ້ຕົວນະ. ໂດຍ. ເພິ່ນບໍ່ໄດ້ປ່ຽນຊື່ໃໝ່ ມີແຕ່ເຟສຕົວນັ້ນກໍຊື່ຂອງຂ້ອຍ. ວ່າຊິໃຫ້ຫຼານພາໄປ ຄືວ່າເພິ່ນບໍ່ມີລົດບໍ່? ໃຜ? ລົດຈັກຫາ ສ່ຽວເຈົ້າຫັ້ນແຫຼະ. ບໍ່ແມ່ນເພິ່ນອອກໃໝ່ແລ້ວບໍ່? ເພິ່ນນອນຢູ່ນານະ. ຢູ່ນາ. ເພິ່ນນອນຢູ່ນາ. ເຂົາກະເພິ່ນ ບໍ່ເປັນຫຍັງ ໂທຫາຂ້ອຍກໍໄດ້ ບໍ່ເປັນຫຍັງດອກ ຢູ່ໃກ້ໆ ໜຶ່ງ ຄັນວ່າຂ້ອຍຢູ່ບ້ານ ຂ້ອຍກໍພາໄປ. ເຮັດຈັ່ງໃດຊະ? ຈຳເປັນ ອາໄສ ເພາະວ່າທາງສະແຕວເພິ່ນກະລົດໄຟຟ້າກະຕາຍແລ້ວເນາະ. ຕາຍແລ້ວ. ໄປບໍ່ໄດ້ພີ່ນ້ອງເອີຍ. ວ່າຊິເອົາໄປແປງກະໝົດແລ້ວ. ບໍ່ມີເງິນເນາະ ເງິນເບິດລະ. ໃສ່ຫຼາຍຢ່າງຢູ່ ແມ່ເພິ່ນຝາກມາໃຫ້ກະ ບໍ່ມີເງິນ ເງິນເບິດ. ຈ່າຍໃສ່ສີ່ເທື່ອ ພໍດີໝົດ. ເງິນແມ່ເພິ່ນຝາກມາຕອນນັ້ນບໍ່? ໂດຍ ກະໃຫ້ທາງວັດແດ່ ແລ້ວກະຄ່າໄຟແດ່ ໄປໂຮງໝໍສອງເທື່ອເບິດ. ກະເລີ່ມເກັບຄ່າຟືນຄ່າໄຟນຳນະບັດນີ້ ເພາະວ່າເທົ່າໃດ? 56. 56. ກໍວ່າ ປ້າ ຄືແພງແທ້. ໂອ້ ເພິ່ນວ່ານັບມື້ຊິຂຶ້ນ. ກະໂອເຄຢູ່ 56 ກະບໍ່ແພງໃດ 56 ຖືວ່າໂອເຄຢູ່. ຢູ່ເຮືອນຂ້ອຍທັງພັດລົມ ທັງຕູ້ເຢັນກະ 60 70 ແລ້ວເດ້ດຽວນີ້. ຂ້ອຍມີແຕ່ຕູ້ເຢັນນັ້ນແຫຼະ ໃຊ້ຫຼັກໆ ກໍຕູ້ເຢັນ. ຄັນໄປໃຊ້ແອນີ້ແຮງໜັກແລ້ວນີ້. ບໍ່ໄຫວແລ້ວ. ໃຊ້ແອແຮງເຈັບເດ້ນີ້ ຫຼາຍແສນຢູ່ດອກຄັນໃຊ້ແອ. ສ່ຳນີ້ກໍພໍແຮງ. ຢາກໄດ້ຢູ່ຂ້ອຍກະ ມີເງິນ ມີເງິນມີຄຳຕິດເພດານ ໂອ້ ກ່ອນຈັ່ງໃສ່ ກັ້ນຫ້ອງກັ້ນຫຍັງຄັກຈັບເຈືອກ່ອນ ຈັ່ງຕິດມັນ. ຂ້ອຍຄັນກັ້ນ ກັ້ນຫ້ອງໜຶ່ງພໍລະ. ກັ້ນຍັງໄດ້ລະສອງຫ້ອງແມ່ນບໍ່? ບໍ່ ຕິດເພດານ. ອໍ ກັນຕິດກໍຕິດເບິດແລ້ວບໍ່ເນາະ? ຕິດອັນດຽວມັນຊິເປັນບໍ່? ອັນດຽວພໍແລ້ວ. ຕິດອັນດຽວກໍພໍ. ນົກກໍເຂົ້າໄດ້ຢູ່ບໍ່ສະແຕວ? ອັນນີ້ນົກເຂົ້າຢູ່ບໍ່? ເຂົ້າບໍ່ໄດ້ເນາະ. ເຮົາຢູ່ ບໍ່ ມັນໝຸ່ນເຂົ້າໄດ້ຢູ່ເດ້ນີ້ເນາະ. ໄດ້ ໄດ້ຢູ່. ຂ້ອຍຂຶ້ນໄປຕອກ ຢ້ານຂາສັ່ນ. ຈະຂຶ້ນໄປຕອກຢູ່ໃສ? ຕອກທາງໃນພຸ້ນແຫຼະ. ຕອກອັນນີ້ ອັນນີ້ ປິດອັນນີ້. ໂດຍ. ມັນບໍ່ມີບ່ອນຈັບ. ປິດອັນບໍ່ໃຫ້ນົກເຂົ້າ. ໂດຍ. ເຂົ້າໄດ້ຄືເກົ່າແຫຼະ ຫຸງປົງຢູ່ນະ ເນາະ ນະ. ໄດ້ຄືເກົ່າ. ມັນຕ້ອງໃສ່ເປັນອັນຊ່ອງ ເປັນຊ່ອງລົມ ຊ່ອງລົມທີ່ອັນນັ້ນ ດູດອາກາດ. ຕົວດູດອາກາດໃສ່ນຳ. ປີໜ້າພຸ້ນແຫຼະ ຄັນຊິໃສ່. ບໍ່ໃສ່ກໍໄດ້ແລ້ວ. ຖ້າໃຫ້ບ່າວພອນມາໃສ່ໃຫ້. ຄັນເພິ່ນມີເງິນ. ມີແລ້ວເນາະ ຊ່າງຮັບເໝົາກໍ່ສ້າງເນາະ ຊື້ແຕ່ອັນນີ້ມາແລ້ວກໍມາຕິດໃສ່ເອງເລີຍ. ບໍ່ແພງດອກ ອັນໂຕຊ່ອງລົມນະ ປະມານສູງສຸດກໍອັນລະແສນນີ້ແຫຼະໄປ. ໂຕຊ່ອງລົມໄມ້ນີ້ເດ້ ບໍ່ໄດ້ແມ່ນໂຕດູດອາກາດເດ້. ຊ່ອງລົມໄມ້ເຕີ. ເອົາໂຕດູດຫັ້ນແຫຼ້ວ. ເອົາໂຕດູດບໍ່? ໂດຍ. ລະບາຍ ປີໜ້າກ່ອນ ລະບາຍອາກາດເນາະ. ຫານົກການຳເຂົາໄດ້ຢູ່ດອກ. ຈອງໂຕເດີ. ໂດຍ. ຢາກເອົາເປັນເງິນກໍເອົາ ເອົາເປັນເຂົ້າກໍເອົາ. ມື້ນີ້ເຫັນເອື້ອຍເພິ່ນໄປລົກກາຢູ່. ລົກກາຢູ່ໃສ? ເພິ່ນວ່າຢູ່ຫັ້ນ. ໂອ້ ລຳນາໄດ້ບໍ່? ຈັກລະ ເຫັນເອື້ອຍພຸດເພິ່ນຍ່າງມາ ເພິ່ນວ່າລົກກາແລ້ວ. ເອົ້າ ລຳໄມ້ລຳບາແທ້ເນາະ. ຄັນໄປສະບາຍກໍໄປແລ້ວ. ນ້ຳອັນນີ້ເປັນນ້ຳຝົນບໍ່ນີ້? ນ້ຳຝົນ. ຊີບນ້ຳຝົນກ່ອນພີ່ນ້ອງເອີຍ. ແຊບຢູ່. ຫວານ ແຊບຢູ່ບໍ່? ຫວານຢູ່. ນ້ຳ ນ້ຳທຳມະຊາດ. ນ້ຳທຳມະຊາດ ນ້ຳບໍລິສຸດ. ນ້ຳຕົກມາຈາກຟ້າ. ຕົກມາຈາກຟ້າເດ້. ດີແລ້ວ ມີນ້ຳຝົນກິນ. ແມ່ນ. ແຕ່ກ່ອນກິນນ້ຳສ້າງ. ຢຽບຕັ້ງຫຼາຍຄົນ ກິນນ້ຳສ້າງ. ອັນນີ້ໄຄແດ່. ເບິດ ເບິດແລ້ວບໍ່ບັດນີ້? ຍັງ. ສາມຖັງ. ສາມຖັງ. ອາລົມດີແລ້ວ ເຊົາແລ້ວບັດນີ້ເນາະ. ໄດ້ເຈາະເລືອດ ໄດ້ເຊົາແລ້ວ. ເຈາະເລືອດບໍ່ໄປວານ? ເຈາະ. ຢູ່ຄລີນິກເພິ່ນກໍເຈາະໃຫ້ບໍ່? ເຈາະ. ອາການດີຂຶ້ນແລ້ວເນາະ. ໂດຍ. ດີແລ້ວ ດີແລ້ວ. ຍິ້ມເສີຍ. ມື້ນີ້ກໍບັດຊິພຸ້ນລະ ຂຶ້ນໄປຫາພັກຢູ່ແຖວພະລານ ເຊົ່າຫ້ອງພັກຢູ່ພະລານພຸ້ນແຫຼະ ເພາະວ່າກັບໄປກັບມານີ້ ຂຶ້ນໄປຖ່າຍວຽກຖ່າຍງານແລ້ວ ມັນກໍຄ່ຳແລ້ວ ເຮົາຂີ່ລົດຈັກນະ ການເດີນທາງມັນກໍບໍ່ສະດວກສະບາຍປານໃດຫັ້ນນະ ເຮົາມາຄ່ຳມາມືດກະ ເຮົາກໍຄິດຢ້ານແດ່. ເວົ້າບໍ່ໄດ້ແລ້ວເນາະ. ສອງຄົນກໍຫ້ອງໜຶ່ງ ປະຢັດຄ່າຫ້ອງ. ແມ່ນ ນອນນຳກັນແຫຼະກັບລຸງເຮີມ. ຈັ່ງປະຢັດນີ້. ຊ່ອຍກັນອອກ. ໄດ້ຍິນອັນເອື້ອຍນັ້ນລະເວົ້າວ່າຢູ່ຂ້າງໆ ມັນມີຢູ່ຫ້ອງລະຄືນລະ 7-80 ດຽວຊິລອງຖາມເບິ່ງ ຄັນເອົາລົດເຂົ້າຫ້ອງເຂົ້າຫຍັງໄດ້ລະຊິເຊົ່າຫັ້ນນະ ຄັນເອົາລົດເຂົ້າບໍ່ໄດ້ກະແມ່ນບໍ່ໄດ້ເຊົ່າ ເພາະວ່າ ໂອ້ ໂຈນຫັກຄໍໄວ້ນີ້ກໍ ໂອ້ຍ ຕາຍແລ້ວຂ້ອຍ ຫາຊິຈ່າຍງວດດຽວໜຶ່ງນີ້. ເຂົາໃຫ້ເຂົ້າຢູ່ດອກ ເຂົາກະຮັກສາຄວາມປອດໄພ. ເຫຼືອອີກ 50 ປາຍລ້ານພຸ້ນນີ້. ຕົກຢູ່ແສນປາຍໄດ໋ນີ້ນະ ໄປໄລ່ເບິ່ງຄັກໆ ໂອ້ຍ ເຂົາວ່າລວມທັງດອກເບ້ຍດອກຫຍັງຕົກຢູ່ແສນປາຍພຸ້ນ ເພິ່ນໄລ່ໃຫ້ເບິ່ງຕອນນັ້ນວ່າ 86,000 ໄລ່ໄປໄລ່ມາລະມັນບໍ່ແມ່ນບາດນີ້ ຂ້ອຍມາໄລ່ ເພາະວ່າຂ້ອຍຖອກໄປແລ້ວກໍ 20,000 ເນາະ 20,000 ບັດຍັງເຫຼືອ ຍັງຄ້າງອີກກະ 50 ປາຍລ້ານ ເອົ້າ ຂ້ອຍວ່າຄືມັນເຫຼືອຫຼາຍແທ້ ຂ້ອຍວ່າ ບັດມາຄິດທັງຕົ້ນທັງດອກວົງດອກເບ້ຍ ໂອ້ ໜັກຢູ່ເດີນີ້ວ່າ. ບໍ່ໄຫວ ລະ ຕົກຢູ່ແສນປາຍສະແຕວເອີຍ. ຄັນຂ້ອຍມີເງິນຂ້ອຍຍັງຕ່ຳ ເຄິ່ງໜຶ່ງຕໍ່ເຄິ່ງເລີຍ ຄັນຊື້ຢູ່ໄທບໍ່ແມ່ນ ປະມານ 50,000 ນີ້ແຫຼະ ເອົ້າ 50,000 60,000 ປະມານນີ້ແຫຼະ ປີ 2025 ແຕ່ວ່າຕະກີ້ນະມີ ຕະກີ້ນະ 45,000 ບໍ່ ລຸ້ນປີ 2019 ອັນນີ້ປີ 2025 ນີ້ ຢ່າດອກ ວ່າແຕ່ເຮົາໄປສະດວກສະບາຍເນາະ. ແມ່ນ ເຮົາຫາເງິນຫາຄຳໄດ້ຢູ່ກໍຄ່ອຍຜ່ອນເອົານີ້ແຫຼະ ຈົນກວ່າຊິ ເຮົາບໍ່ໄຫວ ຜ່ອນບໍ່ໄຫວພຸ້ນແຫຼະ ຈັ່ງປ່ອຍໃຫ້ເພິ່ນມາຍຶດ. ສູ້ໆ ສອງຄົນນະ. ໃສສອງ? ອ້າວ ເມຍກໍຂຸດມັນ. ຂຸດມັນນີ້ໃສ? ເບິດແລ້ວ ມີບັດນີ້ບໍ່ໄດ້ມີຫຍັງໄດ໋ ບັດນີ້ມີແຕ່ຟັງຂ້ອຍຜູ້ດຽວໄດ໋ບັດນີ້. ຫາຮັບຈ້າງເອົາ ແຫຼະ ຈັ່ງວ່າແຫຼະ ຄຳມານຳບັດຊ່ວງນີ້ກໍ ໂອ້ ບໍ່ປານໃດຊ່ວງນີ້ ຍາກໆຢູ່ ເຂົ້າຊ່ວງໜ້າຝົນນະ ລຳບາກຢູ່. ໂອ້ ເຊົາແລ້ວເນາະ. ເຊົາແລ້ວ. ແມ່ບໍ່ໄດ້ຫຼັບບໍ່ໄດ້ນອນເລີຍນະວານນີ້ເນາະ. ໄດ້ນອນຢູ່. ໄດ້ນອນຢູ່ເນາະ ຍາມມື້ຄືນເພິ່ນໄຫ້ຢູ່ບໍ່ມື້ຄືນ? ໄຫ້ ຕື່ນມາແລ້ວກໍໄຫ້. ຈັກວ່າເຈັບຄໍ ຈັກວ່າເຈັບຕາ ເຮົາກໍບໍ່ຮູ້ນຳເພິ່ນ. ຕາຍັງຕູບຢູ່ບໍ່ຫະ? ໃສ ແນ່ແລ້ວ. ມາເບິ່ງດູຫະ. ມາໄວ້ ມາພີ້ໄວ້. ມາເບິ່ງດູ ຕາຍັງຕູບຢູ່ບໍ່? ເອົາ ໂອເຄເດີ ສາວແຕວເດີ ທາງຂ້ອຍກໍຊິໄດ້ເດີນທາງຂຶ້ນໄປພະລານກ່ອນ ໄປຫານ້ອງພອນເພິ່ນກ່ອນ ພີ່ນ້ອງເອີຍ. ຄັນມັນບໍ່ຄ່ຳບໍ່ມືດກະຊິໄດ້ເຂົ້າຫາທາງນ້ອງພອນເພິ່ນຕໍ່ ຄັນຄ່ຳມືດກໍແມ່ນຊິໄດ້ຫາຫ້ອງເຊົ່າເລີຍເນາະ ພີ່ນ້ອງເອີຍ. ໂດຍ ຄ່ຳແລ້ວ ເພາະວ່າເພື່ອຮອດພະລານກະໄກເຕີບຢູ່ໃດ໋ ເກືອບເຊໂປນແລ້ວໃດ໋ ພະລານກະ. ຄືວ່າມືດແລ້ວ. ມືດແລ້ວນີ້ ຝົນຊິຕົກເລີຍ. ຄ່ອຍຄ່ຳລົງແລງແດ່ໃດ໋ນີ້ ພີ່ນ້ອງເອີຍ. ຄ່ອຍໄປຄ່ອຍມາ. ໂດຍ ເອົາ ໂອເຄຊັ້ນເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ບ່າວໄລ ສາວແຕວ ລ່ຳລາແດ່ເດີ ພີ່ນ້ອງເດີ. ສະບາຍດີເດີເນາະ. ໂດຍ ໄປ ພີ່ນ້ອງເອີຍ.